ດົນເຕີບແລ້ວໃດ໋ ບ່າວຕຽງບໍ່ໄດ້ມາຫຼິ້ນນຳນ້ອງອາລິດ ກະມື້ນີ້ບຸກຂີ້ຝຸ່ນມາເລີຍ. ເພິ່ນເຮັດທາງດີເຕີບລະ ຍັງໂສດ. ມາເຫັນເພິ່ນຍາມໃດກໍຍັງໜ້າຮັກຄືເກົ່າ. ໂອ້ ສີຂຽວບາດນີ້ເນາະ. ແມ່ຈະເວົ້າວ່າຜູ້ບ່າວມາລົມຫຼາຍຢູ່ ເທາະແຕ່ວ່າເຈົ້າບໍ່ຢາກເອົາຊື່ໆແມ່ນບໍ່? ເອົາ ໃນຮອບ 1 ປີ ພີ່ນ້ອງ ທີ່ບ່າວຕຽງຄຳບໍ່ໄດ້ໄປບ້ານໃໝ່ວັງເຫືອກ ມື້ນີ້ລອງເອົາລົດໃຫຍ່ໄປລອງເບິ່ງ. ເພິ່ນວ່າລົດຈັກລະໄປຍາກໆ ເພິ່ນວ່າ ແຕ່ເຮົາຊິເອົາລົດໃຫຍ່ໄປລອງເບິ່ງຈັກເທື່ອໜຶ່ງວ່າເປັນແນວໃດ ໄປຮອດຢູ່ບໍ່. ນີ້ຫາກະເລີ່ມອອກຈາກຕົວເມືອງເນາະ. ຈຳງັດເອົາມັນເຂົ້າມາເນາະ. ເບິ່ງ ເຂົ້າໃສ່ ມັນມີອັນນີ້ນະ ມັນບໍ່ແຈບ ມັນລະເຂົ້າ. ເບິ່ງດູຂີ້ຝຸ່ນທາງຫຼັງ. ໂອ້ໂຫ ພີ່ນ້ອງເອີຍ ພີ່ນ້ອງເອີຍ ງາມ ບໍ່ທຳມະດາ. ໄປທາງໃດເນາະ ລົດເຮົາບາດນີ້ ຂຶ້ນເທິງໄດ້ບໍ່? ໜ້າຈະໄດ້ ເຫັນບໍ່? ເຂົາເຈົ້າຊິມາອາບນ້ຳຢູ່ນີ້ ບ້ານນາຫຼວງຮູ. ຜູ້ແຊຜູ້ສາວກໍມາອາບຢູ່ນີ້. ມັນຊິມີນ້ຳມັນອອກແປວນະ ຢູ່ເທິງ ເຂົາເອີ້ນວ່ານ້ຳອອກຮູ. ເຈົ້າມາອາບນະ ໃກ້ຊິຮອດແລ້ວພີ່ນ້ອງ. ບ້ານຕໍ່ໜ້າກະເປັນບ້ານວັງເງືອກ ແລ້ວກະຈະເປັນບ້ານໃໝ່ວັງເງືອກ. ດັງໄວ້ກ່ອນເນາະ. ນີ້ ຖ່າຍຄລິບເອົາ ຄ່ອຍໆໄປ. ສາວສ່ຳນ້ອຍ ເຂົ້າໄປອາບນ້ຳແມ່ນບໍ່? ເຂົ້າມາແຕ່ຫາກິນເນາະ. ນັ້ນກໍຄືບ້ານນ້ຳບົງຮູຢູ່ ໃກ້ຊິຮອດບ້ານໃໝ່ວັງເງືອກແລ້ວ. ໂອ້ ຍັງຫາບຢູ່ບໍ່? ຍັງໃຊ້ຢູ່ເນາະ ນ້ຳບາດານນີ້ເນາະ ໃຊ້ໄດ້ດີຢູ່ເນາະ. ຢູ່ໃສເຮືອນເຈົ້າ? ເອົາ ຊິຫາບໄປໃສຊະນີ້? ອໍ ໄປຫົດສວນ. ໂອ້ ຄືຊິໄກເນາະ ສວນເນາະ. ຢູ່ພຸ້ນນະພີ່ນ້ອງ ສວນຜັກເພິ່ນເດ້ໆ ນ້ອຍໆນີ້ບໍ? ບ້ານໃໝ່ວັງເງືອກຮອດແລ້ວເດີ. ຄົບຮອບເກືອບ 2 ປີທີ່ບ່າວຕຽງຄຳບໍ່ໄດ້ເດີນທາງມາໝູ່ບ້ານແຫ່ງນີ້ເນາະ. ບ້ານໃໝ່ວັງເງືອກ ຜູ້ໃດຮູ້ແດ່ເນາະ ບ້ານໃໝ່ວັງເງືອກ ກັບຮ້ານຂາຍເຄື່ອງເກົ່າໆເດີມໆ. ດຽວເຮົາຊື້ອີ່ຫຍັງໜ້ອຍໜຶ່ງກ່ອນພີ່ນ້ອງນະ. ດຽວເຮົາມາແວະຮ້ານເພິ່ນຈັກໜ້ອຍໜຶ່ງກ່ອນ. ເລືອກຊື້ຂະໜົມກ່ອນພີ່ນ້ອງ. ດຽວເອົາໂຕນີ້ ເອົາໂຕໃດດີ? ບໍ່ຮູ້ຊິເລືອກເລີຍ. ອັນນີ້ເທົ່າໃດ? ອັນນີ້ 35. 35. ຫຼາຍຢູ່ເນາະ ອັນນີ້ເນາະ. ສອງ ສີ່ ຫ້າ 20 ເອົາສອງອັນນີ້ ເອົາສອງເລີຍ. ໄລ່ທາງໂຕພີດນຳ. ແມ່ນລະຂອງຫວານນະ. ໂອ້ຍ ທັງນ້ຳຫວານ ຊື້ນ້ຳຫວານ ດຽວເຮົາຊື້ນ້ຳຫວານກ່ອນໜ້ອຍໜຶ່ງພີ່ນ້ອງ ດຽວເຮົາຊິໄປຕາມຫາເບິ່ງຜູ້ສາວວ່າເພິ່ນເອົາຜົວແລ້ວບໍ່ເນາະ. 120,000 ເອົາ 20 ໄປກ່ອນ ແລ້ວເອົາແສນໄປຕາມ. ເອີ ຂອບໃຈຫຼາຍໆ ຊື້ຊ່ອຍ. ບໍ່ຕ້ອງທອນ. ໂອ້ ດົນໆ ຈັ່ງມາຫາເຈົ້າ. ຕັ້ງແຕ່ບໍ່ເຫັນເນາະ. ຈື່ບໍ່? ສາຍັນອີກບໍ່? ເອົາຜົວແລ້ວບໍ່? ຫາເຈົ້າອະ. ໂອ້ຍ ບໍ່ແມ່ນແລ້ວ. ໄປ ດຽວເອົາລົດໃຫຍ່ໄປເລີຍ ເອົາລົດໃຫຍ່ໄປຫາເພິ່ນເລີຍ. ເຂົ້າໄປຫາເລີຍ. ເຂົາເຈົ້າເອົານ້ຳຢູ່ນີ້ ດຽວເຂົ້າໄປພຸ້ນກ່ອນ ແລ້ວຈັ່ງອອກມາພຸ້ນ. ເຈົ້າສູບນ້ຳຢູ່ ແລ້ວກໍຫາບນ້ຳ. ແຕ່ກ່ອນນ້ອງອາລິດກໍຫາບນະ ແຕ່ບໍ່ຮູ້ວ່າເພິ່ນຊິຈື່ເຮົາໄດ້ຢູ່ບໍ່. ງົງເລີຍເນາະ ຢູ່ບໍ່ຢູ່ ລົດໃຫຍ່ມາຈອດຢູ່ເຮືອນເນາະ. ເອີຍ ເອີຍ ເອີຍ. ແມ່ລາວນີ້ ແມ່ເພິ່ນຈື່ຢູ່ບໍ່? ງົງເລີຍເນາະ. ສະບາຍດີ ສະບາຍດີ. ໂອ້ ດົນລະບໍ່ໄດ້ມາຫາ ປານນີ້ຈັກເຫັນໜ້າເນາະ. ດົນລະບໍ່ໄດ້ມາຫາ ວຽກຫຼາຍ. ສາວອາລິດເອົາຜົວລະ? ຍັງ. ຍັງບໍ່? ອ້າວ ກໍດຽວແຕ່ງງານແລ້ວຊະດອກ. ໄປທາງໃດ? ອໍ ຂຶ້ນມາເດີພີ່ນ້ອງ. ເຮັດກິນ ເຮັດກິນຢູ່ນີ້. ເຮີ້ຍ ຍັງເຂົາກໍຫາວ່າ ເຮືອນໃໝ່ ຢາກຂຶ້ນເຮືອນເດີ. ດົນລະບໍ່ໄດ້ມາ. ເອົ້າ ແມ່ ເອົາມາຕ້ອນໃສ່ນ້ອງມິກເດ້. ຂອບໃຈ ນ້ອງມິກໄປເອົາຜັກເລີດ. ໂອ້ ໄປເອົາຢູ່ ໄປເອົາກັບເອື້ອຍເພິ່ນບໍ່? ບໍ່ ເອົາດຽວມັນເອົາດຽວນີ້. ຢູ່ໃສຊະ ອາລິດຢູ່ໃສ? ມັນເຮັດກິນພໍຈັກ. ແມ່ນປຸບຫຼືບໍ່? ໄປຈອບເບິ່ງກັນເດີ. ມັນກໍມາແຕ່ຫາກິນ. ໂອ້ ມັນກໍມາແຕ່ຫາກິນ. ເອົ້າ ອັນນັ້ນບ່ອນນອນເຫລາະ? ເປັນບ່ອນນອນບໍ່ ບ່ອນນີ້? ບ່ອນນອນເຂົາເຮັດໃຫ້. ເອີ ເປັນບ່ອນໃຜ? ຮະ? ເປັນບ່ອນຂອງໃຜອັນນີ້? ບ່ອນຂອງອາລິດ. ອໍ ບ່ອນອາລິດເລີຍ. ໂອ້ ເອີ ເຂົາເຮັດໃຫ້ເດັກແຕ່ວ່າ ເພິ່ນເຮັດໃຫ້. ອໍ ເພິ່ນໄດ້ຫ້ອງໃໝ່ ຈາກທີ່ແຕ່ກ່ອນເປັນເຮືອນຄົວພີ່ນ້ອງ ແລ້ວແຫຼະ ເຮືອນຄົວເອົາອອກມາແບບຊີ້ເນາະ ຕອນນີ້ຫາ. ໂອ້ ເປັນຈັ່ງໃດ ໄດ້ເຂົ້າຫຼາຍບໍ່? ເຂົ້າໄຮ່ໄດ້ຫຼາຍບໍ່? ເອີ ພໍໄດ້ກິນ. ພໍໄດ້ກິນເນາະ. ພໍ່ໄປໃສມື້ນີ້? ໄປກົນມັນ. ໂອ້ ໄປກົນມັນ. ເອີ ໂອ້ ແມ່ນບໍ່ ນ້ອງມິກບໍ່? ແມ່ນນະ. ເອົາຂຶ້ນມາພີ້ ພີ້ ອ້າຍເອົາຕຽງ ອ້າຍຕຽງເອົາຂະໜົມມາຕ້ອນ. ງາມໃຫຍ່ເປັນສາວແລ້ວ. ມາແຕ່ກົ້ນມັນຕົ້ນມັນ. ບໍ່ ມາແຕ່ກົ້ນມັນຕົ້ນບໍ່ລູກ? ເອີ ໄກ່ກົ້ນມັນຕົ້ນໄປກະແທກເຂົາແລ້ວ. ນີ້ ມາໃກ້ໆໜ່ອຍເດີ. ນີ້ເອົາຂະໜົມມາຕ້ອນເດີນີ້. ໂອ້ ມີນ້ຳຫວານອີກນີ້. ເອົ້າ ອໍ ເອື້ອຍລິດໄປໃສ? ຮະ? ຢູ່ໃນຫ້ອງນອນ. ໂອ້ຍ ແລ້ວ ເອີ ມັນອອກ. ເອົາ ບໍ່ຖ່າຍດອກ ໃຫ້ອາບນ້ຳກ່ອນ. ແມ່ນລະ ມັນເຮັດກິນກ່ອນນະ ລວກມືນີ້. ອໍ ບໍ່ມາແຕ່ເຮັດກິນ ມາແຕ່ໄຮ່ກໍຍັງງາມ ເຫັນຄູ່ປີກໍງາມ ເຫັນແວບໆ. ປ້າ ອາລິດໄດ້ຫ້ອງໃໝ່. ປ້າ ມາສະບາຍດີກ່ອນ ມາສະບາຍດີດຽວກ່ອນບໍ່ ຈັກໜ້ອຍ. ລອກໄວ້ແຫຼະເດັກ. ໂອ້ ຍັງອາຍຄືເກົ່າ. ປ້າໂທ້ ກຳລັງໄຟນະ ກຳລັງດັງໄຟ. ໃຫ້ເຫັນແວບໆໜ້ອຍໜຶ່ງ. ເສຍດາຍເນາະ. ເອົ້າ ມັນບໍ່ແມ່ນອາລິດຕິ ອັນນີ້ນະ ແມ່ນບໍ່ນ້ອງມິກ? ອາລິດແທ້ບໍ່? ຄືວ່າສີຜົມບໍ່ຄືນະ. ອາລິດສີຜົມສີດຳໃດ໋ ບໍ່ແມ່ນ. ແມ່ນນະ ມັນຍ້ອມມາ. ບໍ່ແມ່ນຕິ ອັນນີ້ ແມ່ນຊະບໍ່ ອາລິດອີ່ຫຼີນີ້ ບໍ່ອາລິດ. ເອົ້າ ແມ່ນອີ່ຫຼີ. ອາລິດ ນ້ອງຍ້ອມຜົມບໍ່? ໂດຍ. ວ້າ ສະບາຍດີ. ເຄີຍເຫັນອ້າຍບໍ່? ເຄີຍເຫັນອ້າຍບໍ່? ເຄີຍແນວໃດນະ ບໍ່ເຄີຍມາເນາະ ອາລິດເນາະ. ນ້ອງອາລິດໄປເຮັດວຽກຫຍັງມານີ້? ກົ້ນມັນບໍ່? ໄປຫາຫອຍ. ຫາຫອຍ ໄດ້ຢູ່ບໍ່? ຢູ່ໃສ? ໄດ້ຢູ່ໃສ? ຢູ່ບໍ່? ປ້າ ອັນນີ້ຕິນີ້ ແມ່ນບໍ່ນີ້? ອໍ ນີ້ເພິ່ນນະ ຫອຍ. ໂອ້ ເພິ່ນກຳລັງແກງ ກຳລັງຊິແກງຫອຍ. ແກງຫອຍໃສ່ຜັກນາງເລີດບໍ? ໄດ້ເຫັນລະ ໄດ້ເຫັນນ້ອງອາລິດລະໜ້ອຍໜຶ່ງ ຄົບຮອບ 2 ປີ. ປາໂຕເນາະ ເປັນໄດ້ ໄຮ່ນີ້ກ່ຽວແລ້ວແມ່ນບໍ່? ຍາມນີ້ນີ້ແມ່ນຍາມກ່ຽວເຂົ້າບໍ່ ຫຼືວ່າ? ແລ້ວແລ້ວ. ຕຽມຊິປູກໃໝ່ບໍ່? ເຮັດມັນເນາະ ຍາມນີ້ເນາະ ນ້ອງລິດເນາະ. ປ້າ ດົນແລ້ວບໍ່ເຫັນລະ ສີຜົມປ່ຽນ. ມື້ແລງເຂົາເຈົ້າມີບຸນໄດ໋ ຢູ່ບົວລະພາ. ມີບຸນກໍມີບຸນນະ. ໄປຫຼິ້ນໄປ. ຂີ່ລົດຈັກເປັນຢູ່ບໍ່? ຂີ່ເປັນແລ້ວບໍ່? ເປັນແລ້ວບໍ່? ເກັ່ງແລ້ວເນາະ ບໍ່ພາເຂົ້າປ່າແລ້ວເນາະ. ເກັ່ງ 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 ເກັ່ງແລ້ວ ນ້ອງລິດເກັ່ງແລ້ວ ນ້ອງມິກທາງພຸ້ນພີ່ນ້ອງ. ທຸກຄົນກຳລັງເຮັດກິນ ມາເບິ່ງນ້ອງອາລິດເຮັດກິນກ່ອນ. ໂອ້ ກະຈື່ອ້າຍຢູ່ບໍ່? ບໍ່ຈື່ແລ້ວເນາະ ລືມລະ. ຜັກໃສ່ກະບັງ ຂຽນຊື່ຕິດຮູບລະຈື່ຢູ່ເນາະ. ໂອ້ ດົນເຕີບແລ້ວໃດ໋ ບ່າວຕຽງບໍ່ໄດ້ມາຫຼິ້ນນຳນ້ອງອາລິດກະ ມື້ນີ້ບຸກຂີ້ຝຸ່ນມາເລີຍ ເພິ່ນເຮັດທາງດີເຕີບລະ. ມາກໍພໍດີນ້ອງເພິ່ນກຳລັງແຕ່ງກິນ ເຮືອນໄຟເພິ່ນ ເພິ່ນປ່ຽນໃໝ່. ແກງຫອຍແລ້ວບໍ່? ຄັກຫຼາຍ ຄັກຫຼາຍ. ນີ້ຄືບັນຍາກາດຢູ່ເຮືອນນ້ອງອາລິດ. ຫອຍນີ້ຄົວເອົາບໍ່? ຮອດ 20 ແລ້ວບໍ່? 19 ບໍ່? ບໍ່ຮູ້ເລີຍ. ອ້າຍຄິດວ່າເຈົ້າເອົາຜົວແລ້ວໃດ໋. ຍັງເນາະ. ຍັງ. ໄປຖາມໄທບ້ານວ່າສາວອາລິດເອົາຜົວແລ້ວບໍ່? ວ່າເຂົາເຈົ້າຖາມມາທຶດໆເລີຍ ວ່າສາວອາລິດເອົາຜົວແລ້ວບໍ່? ຍັງເນາະ ຍັງບໍ່ມີຄູ່ ຍັງໂສດ. ມາເຫັນເພິ່ນຍາມໃດກໍຍັງໜ້າຮັກຄືເກົ່າ. ຕຳໝາກເຜັດຍັງເຜັດຄືເກົ່ານັ້ນລະເນາະ. ຄ້າງຜັກອັນນັ້ນຫາຍັງຢູ່ບໍ່? ຄ້າງຜັກຫຍັງ ຜັກເນົ່າ ຍັງເປັນຢູ່ເນາະ. ຍັງໄປເຮັດຢູ່ແຫຼະບ່ອນໄຮ່ທີ່ມີຊ້າງຫະ ເຊົາລະ ບໍ່ເຮັດແລ້ວເນາະ. ກໍເປັນຕາຢ້ານນີ້ລະ. ປ້າ ໂຕກິນໝາກເຜັດນີ້ກໍເຂົ້າດັງກໍຍັງແສບຮອດຕາເດ້ພີ່ນ້ອງ. ຄືຊິເຜັດຄັກຂະໜາດເລີຍ. ອັນນີ້ຄືເຮືອນຂອງນ້ອງອາລິດ. ສັງເກດບໍ່ວ່າຄົນທີ່ໝັ່ນເຮັດຢູ່ເຮັດກິນ ເຂົາເຈົ້າຊິເຮັດຫ້ອງໃຫ້ແປະເຕົາໄຟເລີຍ ແບບຕື່ນມາປຶບກໍຄືມາດັງໄຟໜຶ້ງເຂົ້າເລີຍແມ່ນບໍ່? ແມ່ໃຫ້ມາຢູ່ນີ້ແລ້ວກະດັງໄຟໜຶ້ງເຂົ້າເລີຍເນາະ. ບໍ່ ເຂົ້າໜຶ້ງ. ແມ່ນໃຜໜຶ້ງ? ນ້ອງໄພ. ໝໍໄພ? ນ້ອງໄພ. ນ້ອງໄພ? ເອົ້າ ໄດ້ນ້ອງໄພລະ. ໂດຍ. ເຮີ້ຍ ມາບັດນີ້ໄດ້ນ້ອງໄພ. ຜູ້ຊາຍອັນນັ້ນຫາບໍ່? ໂອ້ ເອົາເມຍແຫຼະ. ເອົາກ່ອນເອື້ອຍ. ສະແດງວ່າເຂົາເຈົ້າຕ້ອງມັດແຂນເຈົ້າແມ່ນບໍ່? ນ້ອງໃພ້ຕ້ອງໄດ້ມັດແຂນປ້າເນາະ. ໂອ້ ໄດ້ເປັນປ້າແລ້ວ ອາລິດໄດ້ເປັນປ້າແລ້ວ. ປ້າອາລິດ ປ້າຂາດລຸງ ປ້າຂາດລຸງ ບໍ່ມີລຸງ ຍັງບໍ່ມີລຸງ. ລຸງກໍຢູ່ແຖວບ້ານໜອງກະປ້າເນາະ ແມ່ນບໍ່? ຍັງບໍ່ ເອົາ ລຸງກໍລຸງຂອງນ້ອງເຈົ້າຫັ້ນແຫຼະ. ສົມມຸດວ່າຜູ້ໃດທີ່ແຕ່ງງານກັບນ້ອງອາລິດ ເຂົາເຈົ້າກໍເອີ້ນລຸງ. ເອົາລຸງຢູ່ບົວລະພາບໍ່? ຍັງງົງຕຶບ. ອາລິດມາແຕ່ເວົ້າລາວຍັງບໍ່ເກັ່ງເນາະ. ຢູ່ບ້ານເຮົາມີແຕ່ເວົ້າພາສາລາວເທິງແມ່ນບໍ່? ໂດຍ. ກໍເລີຍບໍ່ໄດ້ໝັ່ນເວົ້າລາວ. ຍັງຕຳຢູ່ບໍ່ເຂົ້າ? ບໍ່ໄດ້ຕຳລະ? ບໍ່. ຈັກປີລະ? 2 ປີແລ້ວເນາະ. 2 ປີແລ້ວເນາະ ບໍ່ໄດ້ຕຳເຂົ້າເນາະ. ລືມແລ້ວ ຕຳເຂົ້າບໍ່ເປັນແລ້ວ. ຜັດເຂົ້າຍັງເປັນຢູ່. ເປັນຢູ່. ບ່າວສຸກຈົ່ມຄິດຮອດຢູ່ ວ່າເຈົ້າແຕ່ງງານແລ້ວຫວາ. ລາວວ່າຄັນວ່າຍັງບໍ່ແຕ່ງງານ ລາວຊິມາຂໍໄດ໋ອາລິດ. ອ້າຍສຸກຈື່ລາວບໍ່? ບໍ່ຈື່ແລ້ວ ບໍ່ດົນແລ້ວ ບໍ່ໄດ້ມາເນາະ. ດົນໆ ຈັ່ງໄດ້ມາເຫັນເພິ່ນເຮັດກິນ ແກງຫອຍ. ບ້ານພາພິລາງພຸ້ນ. ພາພິລາງ. ໂອ້ ໄກເດ້. ມາຢູ່ຈັກເດືອນລະ ຈັກປີລະ? ຈະຮອດປີແລ້ວນະ. ໄດ້ເອື້ອຍໃພ້ແລ້ວ ນ້ອງມິກເນາະ. ນ້ອງມິກໄດ້ເອື້ອຍໃພ້ຮຽບຮ້ອຍ. ແກງຫອຍ ເພິ່ນແກງໃສ່ໝໍ້ໄດ໋. ແກງຫອຍ ແກງຫອຍຈະກິນເລີຍ. ໂອ້ ມື້ວານນີ້ບໍ່ມີຫຍັງເລີຍ. ວານນີ້ໄປໄຊຍາວານນີ້. ໄປແຜ່ເມັນເຂົາ. ອໍ ໃສ່ຫຼາຍແຊບຫຼາຍ ໃສ່ເກືອນະ ໃສ່ເປັນນົວ ໃສ່ຫຼາຍແຊບຫຼາຍ. ວຽກເຮືອນວຽກຊານເພິ່ນໄດ໋ ແມ່ຍ່າແມ່ຍິງລາວ. ກຶບ ໂອ້ ດົນໆ ຈັ່ງເຫັນນ້ອງເພິ່ນເທື່ອໜຶ່ງ ກໍຍັງໜ້າຮັກຄືເກົ່າ. ຍັງຂີ້ອາຍຄືເກົ່າ ຍັງຂີ້ອາຍຄືເກົ່າ. ໂອ້ ຂີ້ຝຸ່ນມາໄດ້ນີ້. ຂີ່ລົດໜຶ່ງບໍ່ ບໍ່ເຄີຍມາເດ້. ຮະ? ໄປເມືອງຫັ້ນໃດ? ໄປດຸຢູ່ບໍ່? ດຽວນີ້ກໍບໍ່ໄດ້ໄປ. ບໍ່ເຄີຍໄປ. ບໍ່ໄປໄດ໋. ເປັນຫຍັງຈຶ່ງບໍ່ໄປ? ບໍ່ມີຜູ້ພາໄປ. ບໍ່ມີຜູ້ພາໄປຫວາ? ບໍ່ມີເງິນ. ບໍ່ມີເງິນ. ເອົາບໍ່? ຮະ? ເອົາບໍ່? ເອົາຫຍັງ? ເອົາຜົວຕິ ຈັ່ງມີຄົນພາໄປ. ໂອ້ຍ ອ້າຍລະດົນໆ ຈັ່ງໄດ້ມາ ອ້າຍລະຄິດວ່າ ເຊັດ ວ່າສາວອາລິດແຕ່ງງານແລ້ວ. ອໍ ໂຕກະປູນະ ຄ້າງຂຶ້ນໄປແລ້ວຍັງໄຕ່ດຸບໆ ຢູ່. ອີ່ຫຼີກໍ ອາລິດ ອີ່ຫຼີໄດ໋ ນີ້. ເອົາ ໃສ່ບ້ານຫຼັກຫຍັງລະລະ? ຫຼັກ 2 ຫຼັກ 9 ຫຼັກ 5. ເອົ້າ ຢູ່ນີ້ໃສ່ຫຼັກ 5 ໄດ້ ຫຼັກ 9 ບໍ່ໄດ້ ຫຼັກ 9 ໃຊ້ງານບໍ່ໄດ້ຢູ່ນີ້. ອາຫານບ້ານນາ ອາຫານບ້ານປ່າຂອງອາລິດກໍກິນແບບຊີ້. ມື້ວານນີ້ກໍກິນແບບຊີ້ບໍ່? ຮະ? ສາວລິດຊິກິນໄກ່ຊື້ຢູ່ຊິໃດ? ມີບໍ່? ໄປເອົາມາກິນເບິ່ງດູ. ຢູ່ໃສເຂົາເຈົ້າຂາຍ? ຂ້ອຍບໍ່ຮູ້. ຫັ້ນ ແລ້ວມີແຕ່ແມ່ຮູ້ເນາະ. ຂ້ອຍປ່ຽນຊຸດກ່ອນ ຊຸດຂ້ອຍປຽກ. ໄປ ອີດ ກຶບ ເອົາ ພີ່ນ້ອງ ມາຮອດນ້ອງອາລິດແລ້ວເດີ. ດຽວຈັ່ງໃດກະ EP ນີ້ບ່າວຕຽງກະຊິໄດ້ຈົບໄວ້ສ່ຳນີ້ກ່ອນ ໃຫ້ນ້ອງເພິ່ນໄດ້ໄປໄຖ່ເຄື່ອງໄຖ່ຂອງ. ເອົາໄວ້ EP ໜ້າ ດຽວມາເຈີກັນເນາະ. ສະບາຍດີ. ໃຫ້ ເອົາ ບັນຍາກາດອີກຄັ້ງໜຶ່ງພີ່ນ້ອງ ຢູ່ທີ່ບ້ານນ້ອງອາລິດ. ມື້ນີ້ບ່າວຕຽງເດີນທາງມາຮອດເຮືອນຂອງເພິ່ນເລີຍເນາະ ກະທັກທາຍສະບາຍດີກັນອີກຄັ້ງໜຶ່ງ. ພໍດີມາງານຢູ່ທີ່ເມືອງບົວລະພາ ບ່າວຕຽງກໍເລີຍມາແວະນ້ອງເພິ່ນ. ດຽວແວະເບິ່ງນ້ອງເພິ່ນຈັກໜ່ອຍ ໃຫ້ນ້ອງເພິ່ນ ປ່ຽນເຄື່ອງກ່ອນ ດຽວເຮົາຊິເລາະເບິ່ງບ້ານເພິ່ນ. ອໍ ເພິ່ນໄດ້ຫ້ອງນ້ຳໃໝ່ແລ້ວ. ອໍ ດົນລະບໍ່ໄດ້ມາເລາະບ້ານນີ້ ລືມຮອດເສັ້ນທາງລະ. ມາທາງພີ້ຈົນໄດ້ລູກໃພ້ຕື່ມອີກແລ້ວເນາະ. ຍັງແຕ່ລູກເຂີຍເນາະບາດນີ້. ໂອ້ຍ ເຮັດແນວໃດຈັ່ງຊິໄດ້ລູກເຂີຍເນາະບາດນີ້? ລູກເຂີຍກະບໍ່ດົນດອກ ບໍ່ດົນດອກເນາະ. ແຕ່ອີ່ເຖົ້າແລ້ວ. ຈັກໜ້ອຍກະຫາແຕ່ບໍ່ເນີລູກເຂີຍ. ກະມີຄົນມາລົມຢູ່ບໍ່? ຮະ? ກະມີເທີ ມີຢູ່ເນາະ. ເຫັນມັນຢູ່ໃດ. ແຕ່ເພິ່ນຍັງບໍ່ຢາກໄດ້ ຢາກຫຼິ້ນນຳບ່າວຕຸກ. ຍັງຢາກຢູ່ກັບບ່າວຕຸກກ່ອນ. ກະຫຼິ້ນກ່ອນແຫຼະ. ຢູ່ເປັນນາງເອກບ່າວຕຸກກ່ອນ. ຄ່ອຍເອົາແຫຼະ ຈັກໜ້ອຍຈັ່ງເອົາ. ເອົາ ເອົາຕອນໃດກໍໄດ້ເນາະ. ຢາກໄດ້ຕອນໃດຈັ່ງຊິບໍ່ໄດ້ ຄົນງາມປານນັ້ນພີ່ນ້ອງ. ນ້ອງອາລິດ ມັນບໍ່ໄດ້ງາມເນີ ມັນຢາກເຖົ້າແລ້ວ ມັນຢາກເຖົ້າ. ຈັກໜ້ອຍລະຜູ້ນີ້ແຫຼະເນາະ ງາມລະບາດນີ້ ເປັນສາວແລ້ວບາດນີ້. ຜູ້ນ້ອງນີ້ແຫຼະລື່ນຜູ້ເອີຍ. ງາມເດີ ນ້ອງມິກເດີ. ໂອ້ ສີຂຽວບາດນີ້ເນາະ. ແມ່ຈະເວົ້າວ່າຜູ້ບ່າວມາລົມຫຼາຍຢູ່ ທໍ່ແຕ່ວ່າເຈົ້າບໍ່ຢາກເອົາຊື່ໆແມ່ນບໍ່? ບໍ່. ບໍ່ ບໍ່ນີ້ບໍ່ຫຍັງ? ບໍ່ລົມ ບໍ່ມີ ບໍ່ມີ. ຜູ້ໃດນໍຊິເຊື່ອ? ພີ່ນ້ອງຄິດບໍ່ວ່າວາດສະໜາຜູ້ໃດຊິໄດ້ເປັນແຟນນ້ອງອາລິດເນາະ? ບໍ່ຢາກເອົາເນາະຫຼ້າເນາະ. ຄົນຊິງາມ ນັ່ງຊື່ໆກະງາມ. ນັ້ນໃຜຍ້ອມໃຫ້ອາລິດຜົມ? ຂ້ອຍຍ້ອມເອງ. ຍ້ອມເອງ? ຊື້ສີແລ້ວມາຍ້ອມເອງ? ຍ້ອມແຕ່ດົນ ແລ້ວ ຫວ່າງນີ້ມັນຈົນດຳແລ້ວເດ້ເນາະ ມັນປົ່ງໃໝ່. ແພງບໍ່ຊື້ສີຜົມ? 50. ໂອ້ ຮອດ 50 ພຸ້ນ. ຍ້ອມເອງກໍເປັນ. ຄິດວ່າຊິໄປຈ້າງ ປົກກະຕິຄົນເປັນຜູ້ສາວຊະນີ້ຊິຈ້າງແບບໄປຈ້າງຍ້ອມເນາະ ຈ້າງຍ້ອມຢູ່ຮ້ານອີ່ຫຍັງ ແຕ່ນ້ອງເພິ່ນຍ້ອມເອງເລີຍ. ເປັນສາວໜ້າຮັກຄືເກົ່າ. ເອົາ ແກງຫອຍເພິ່ນພີ່ນ້ອງ. ປ້າ ຕົກດົນແລ້ວບໍ່ໄດ້ມາລະ ອາລິດໄດ້ຫ້ອງ ໄດ້ເຮືອນໃໝ່ແລ້ວໄດ໋. ນີ້ ມັນກໍຫ້ອງນ້ຳລະໄດ້ແລ້ວບໍ່? ໄດ້ ຮຽບຮ້ອຍແລ້ວເນາະ. ເຂົາເຈົ້າມາເຮັດໃຫ້ຮຽບຮ້ອຍເນາະ. ໂອ້ ດົນບໍ່ໄດ້ມາ. ແຕ່ກ່ອນລະແມ່ນມັນເປັນຫ້ອງນ້ຳໂຕເກົ່າຫັ້ນ. ບໍ່ແມ່ນຈັກໜ້ອຍຫຼານເຈົ້າຊິເອົານັ້ນມາທຸບລົງອີກບໍ່? ຫຼານເພິ່ນທຸບມາຊິກ່ອນ. ໃຫຍ່ແລ້ວເນາະ ຮູ້ຄວາມແລ້ວເນາະ. ຄູ່ແຝດ ແຝດໄດ໋ ແມ່ນບໍ່? ແຝດແມ່ນບໍ່? ຝາແຝດ. ລູກຂອງອ້າຍເພິ່ນເປັນຝາແຝດຢູ່ຫັ້ນແຫຼະ ກັບສາວອີ່ຫຍັງຢູ່ເຮືອນຫຼັງນັ້ນນະ ເອົາຜົວແລ້ວເນາະ. ສາວຫຍັງເນາະ? ສະຫວັນ. ລາວເອົາຜົວແລ້ວ. ລາວເອົາຜົວແລ້ວເນາະ. ສາວວັນ ແຕ່ກ່ອນລາວໄປເຮັດວຽກຢູ່ນາກາຍ ແຕ່ຕອນນີ້ເອົາຜົວຮຽບຮ້ອຍ. ເປັນຈັ່ງໃດພີ່ນ້ອງ ດົນໆຈັ່ງມາຫາເທື່ອໜຶ່ງ ຍັງໜ້າຮັກຄືເກົ່າບໍ່? ເນາະ. ອັນນີ້ມັນເປັນຫຍັງ ແພ້ຄຣີມບໍ່? ບໍ່ຮູ້. ໃຊ້ຄຣີມຫຍັງບໍ່ນ້ອງ? ໃຊ້ຄຣີມຫຍັງບໍ່? ຄຣີມໃສ່ນ້ຳ. ຄຣີມໃສ່ນ້ຳ ຄົນໃຊ້ຫຼາຍເດ້. ເອົາມາໃຫ້ນ້ອງຣີວິວແດ່ ພໍໄດ້ຄ່າຂະໜົມ. ຄຣີມໃສ່ນ້ຳ. ເຫັນເສື້ອອ້າຍບໍ່? ເສື້ອຕຽງຄຳນາກາຍ ໄດ້ເຫັນຢູ່ບໍ່? ບໍ່ເຫັນເນາະ. ເຮົາບໍ່ໄດ້ເບິ່ງ. ລອງເບິ່ງເບິ່ງເດີ ຄັນຢາກໄດ້ລະຊິຝາກມາໃຫ້. ເປັນເສື້ອສີຂາວ ເສື້ອແບບນີ້ແຫຼະ ນ້ອງຊິນຸ່ງງ່າຍໆ ນຸ່ງງ່າຍໆເລີຍ. ອັນນີ້ເດ້ ເສື້ອຫຍັງຊະ? ອັນເສື້ອກິລາ. ເອົາ ໜ້າຮັກຄືເກົ່າແຫຼະພີ່ນ້ອງເອີຍ ນ້ອງອາລິດ. ອ້າຍຊີມເບິ່ງດູ ອ້າຍຊີມແລ້ວຮູ້ແລ້ວແຫຼະ. ເປັນໃດ? ເຄັມບໍ່? ເຜັດ. ເຜັດ. ຄັນອາລິດຍັງວ່າເຜັດແລ້ວພີ່ນ້ອງ. ເບິ່ງ ອ້າຍຊີມເບິ່ງດູ. ມັນເປັນຈັ່ງໃດ? ມັນສຸກແລ້ວນີ້ ສຸກແລ້ວເນາະ. ມັນບໍ່ແຊບ. ເພິ່ນວ່າມັນບໍ່ແຊບ. ເຜັດອີ່ຫຼີເດ້. ຄັນເພິ່ນກໍຍັງບໍ່ເຜັດລະ. ເອົາລະ ພໍດີບໍ່? ພໍດີແລ້ວ ແຕ່ເຜັດຄືນ້ອງວ່າຫັ້ນລະ ແຕ່ວ່າ ຢ່າໄດ໋. ຄຶບ ລຽບຮ້ອຍ. ເຮົາຊິເອົາປາ ເອົາເລີຍ ເອົາເລີຍ ເອົາຖ້ວຍ. ພາສາເຈົ້າເອີ້ນວ່າຈັ່ງໃດເກາະ? ສະຫງ່າ. ຮະ? ສະຫງ່າ. ສະຫງ່າ ສະຫງ່າ. ຈະຫງ່ານ. ຈະຫງ່ານ ຈະຫງ່ານ ຈະຫງ່ານ. ຕັກແກງ ແກງຫອຍພີ່ນ້ອງ. ມາກໍພໍດີບັງເອີນເຫັນ ເຈີພາບວິຖີຊີວິດຂອງນ້ອງ. ທີ່ຈິງນ້ອງຫັ້ນຢູ່ບ້ານຕະຫຼອດເນາະ ຊິບໍ່ຄ່ອຍໄປໃສ. ຊິໄປກໍແມ່ນໄປໄຮ່ເພິ່ນ ຍາມເພິ່ນເຮັດເຂົ້າ ປູກເຂົ້າ. ຍາມນີ້ຍັງປູກມັນຄືເກົ່າບໍ່? ບ່ອນເກົ່າ ບ່ອນທີ່ພວກນ້ອງປູກຕອນນັ້ນ ທາງໄປບ້ານຫຍັງກໍ ບ້ານໜອງກະປາດບໍ່? ບໍ່ ນ້ອງມິກ? ແຊບ. ໂອ້ ບໍ່ຮູ້ວ່າຂະໜົມນີ້ມັນເປັນຈັ່ງໃດແທ້ ຊື້ມາຊື່ໆ. ແຊບຢູ່ເນາະ. ຫວານບໍ່? ນ້ອງອາລິດກຳລັງແຕ່ງກິນ. ໂອ້ ກິນເຂົ້າແຕ່ເວັນເນາະ. ປົກກະຕິກິນຈັກໂມງແມ່? ຊ່ຳນີ້ກິນແລ້ວ. ໂອ້ ຢູ່ເຮືອນກິນແລ້ວໄດ້ກິນ. ຄັນຢູ່ເຮືອນນະເນາະ ຜູ້ໃດຢູ່ແລ້ວກໍກິນເນາະ. ແບບຊີ້ໂລດເດ້ ເຂົາເຈົ້າແບບງ່າຍໆເລີຍເດ້ ຜູ້ໃດຢູ່ແລ້ວກໍກິນ. ກິນແນວນັ້ນແຫຼະເວີຍ ຄົນບໍ່ຮູ້. ຄົນບໍ່ຮູ້ ເພິ່ນເວົ້າ ໃສ່ຜ້າໃສ່ປ່ານມາ ແບບຊີ້ເລີຍ ກິນຕອນໃດກໍໄດ້ ເພາະວ່າສ່ວນຫຼາຍແລ້ວກະ ເຂົາເຈົ້າກະເລີກວຽກເນາະ ວຽກເຮືອນວຽກຊານ ໄປໄຮ່ໄປສວນມາແລ້ວກະມາຢູ່ແຕ່ເຮືອນເນາະແມ່ເນາະ. ມີແຕ່ມາຢູ່ເຮືອນ ກະເທົ່ານີ້ ວຽກງານເຂົາເຈົ້າບໍ່ໄດ້ມີອີ່ຫຍັງຫຼາຍ. ກິນເດ້ ອ້າຍບໍ່ກິນນຳໃດ. ໃຫ້ນ້ອງອາລິດກິນ. ເອົາກ່ອນແຫຼະ. ໂອ້ ໃຫ້ແຂກເອົາກ່ອນອີກແລ້ວ. ອັນນີ້ນີ້ກິນແລ້ວເດ້ ມັນເຍອະ. ເອົາ ກິນນະແມ່ ກິນໂລດລະ. ນີ້ ເບິ່ງຜູ້ສາວກິນກະແຊບແລ້ວ. ໂອ້ ດົນແລ້ວບໍ່ໄດ້ເຫັນຜູ້ສາວກິນເຂົ້າ. ມາແຕ່ກະເປາະກະເປົາໝົດນີ້. ດົນແລ້ວບໍ່ໄດ້ເຫັນນ້ອງອາລິດກິນເຂົ້າ. ໄປໄຮ່ມາແລ້ວກະເຮັດກິນແລ້ວກະກິນເຂົ້າເນາະ ນ້ອງອາລິດເນາະ. ຕອນແລງກະ ເຮົາຍັງບໍ່ຢາກ ເຮົາກິນມາແລ້ວ. ແຕ່ ມາ ແລ້ວກະ ກິນມາ ເຮົາກິນໜຶ່ງຊັ້ນນະ. ກິນແມ່ ກິນເລີຍ ກິນເລີຍ. ແລ້ວກະ ແລ້ວເຂົາເຈົ້າກະເຂົ້ານອນ. ໂອ້ຍ ອາຫານທຳມະຊາດແຊບ. ອາຫານທຳມະຊາດ. ຫ້ອງໃຜໂຕນີ້? ໂຕນີ້ຫ້ອງໃຜ? ຫ້ອງລູກໃພ້. ຫ້ອງລູກໃພ້ ລູກໃພ້ກັບລູກຊາຍເນາະ. ຈັກໜ້ອຍກະຂັ້ນນີ້ກະເປັນຫ້ອງອີກ. ອ້າ ມັນຍັງບໍ່ທັນມີພະລານນະ ເບິ່ງແລ້ວນະ. ໂຕນັ້ນມັນເປັນສັງກະສີຊື່ເດ້ເນາະ. ມີໄມ້ ມີໄມ້ແລ້ວກະຈັ່ງໄດ້ອັນ ບ່ອນເຫຼືອງໆ. ມີໄມ້ຈັ່ງໄດ້ເຮັດຕໍ່. ເອົາ ນ້ອງເພິ່ນກຳລັງກິນເຂົ້າ. ເອົາ ດຽວໃຫ້ເພິ່ນກິນເຂົ້າກ່ອນພີ່ນ້ອງ. ກິນຕົວນີ້ແລ້ວແລງເລີຍບໍ່? ອ່ະ ແລ້ວແລງເລີຍ ເນາະ. ມື້ແລງເພິ່ນຈະກິນເພື່ອອີກມື້ແລງ.